ຫຼືວ່າຈັ່ງໃດ? ສະດວກຢູ່ບໍ່ບຸ? ຮັລໂຫຼ ຮັລໂຫຼ ບຸນ. ເຮີ້ຍ ເປັນຈັ່ງໃດແດ່? ບ່າວຕຽງຮອດແລ້ວບໍ່? ຍັງຢູ່ ຍັງຢູ່ ຍັງຢູ່ບໍ່? ໂອ້ຍ ເນາະເຮີ້ຍ ຈັກຊິວ່າຈັ່ງໃດເດ້ອັນນີ້. ເກີດອຸບັດຕິເຫດຢູ່ໝ່ອງໃດນະ? ຢູ່ພີ້ ແຖວບ້ານດົງນີ້ແຫຼະ. ໂອ້ ຢູ່ບ້ານດົງພຸ້ນ. ມັນເປັນຈັ່ງໃດ ແບ້ຕັດໜ້າລົດບໍ່? ແມ່ນ ຝົນຕົກແລ້ວແບ້ມັນແລ່ນອອກຈາກປ່າມັນ. ໂອ້ ແບ້ປົບຝົນ. ອໍ ປາດໂທ້ ພໍດີຂ້ອຍອັດຄລິບຢູ່ພຸ້ນເດ້. ໂດຍ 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 ສະບາຍດີ ສະບາຍດີ. ຂ້ອຍໂລດກຳລັງຄັງໜີບຢູ່ ຈັ່ງວ່ານະ ຈັກຊິວ່າຈັ່ງໃດຫວາ. ໂດຍ ບໍ່ໄດ້ເປັນຫຍັງຫຼາຍບໍ່ລົດນະ? ກະໜ້ອຍໜຶ່ງ ໜ້ອຍໜຶ່ງ. ເຈົ້າຂອງແບ້ ໂອ້ ເຕກປາກ ເຕກປາກຢູ່. ເອົາເນາະພີ່ນ້ອງ ກ່ອນອື່ນທາງບ່າວຕູນກະເປີດຄລິບມາໃນຄລິບນີ້ ກໍພໍດີທາງບ່າວຕູນພີ່ນ້ອງເອີຍ ຫຼັງຈາກທີ່ກິນເຝີກິນຫຍັງແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ກໍໄດ້ລ່ຳລາກັບທາງບ່າວຕຽງ ບ່າວຕຽງກໍຊິໄດ້ເດີນທາງລົງໄປພຸ້ນແຫຼະ ລາວໃຕ້ພຸ້ນແຫຼະພີ່ນ້ອງ ກໍຊິໂຄ້ງທາງເສັ້ນເມືອງນອງ. ທາງບ່າວຕູນກໍຊິໄດ້ຫວນໆຕ່າວກັບຄືນບາດນີ້ເນາະ ພໍດີມີວຽກມີງານຮັບຜິດຊອບຢູ່ພຸ້ນແຫຼະ ເຮືອນນ້ອງພອນ ພີ່ນ້ອງ ກໍນັດທາງອ້າຍຊ່າງເພິ່ນເຂົ້າໄຟວ່າຊັ້ນຊະ ໄຟຟ້ານີ້ແຫຼະ ເຂົ້າເຮືອນນ້ອງພອນນັ້ນແຫຼະ ແລ້ວກໍກັບເສົານຳແດ່ພີ່ນ້ອງເນາະ. ບ່າວຕູນກໍໄດ້ເກັບການເກັບງານແລ້ວ ທັງພີ້ແລ້ວ ເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ມອບເຄື່ອງຂອງໃຫ້ທັງນ້ອງຊາຍນ້ອງມາຍ ແລ້ວກະມອບເງິນໃຫ້ທັງນ້ອງໄຊເພິ່ນ ກໍຖືວ່າຈົບເສັດສິ້ນເນາະ. ບ່າວຕູນກໍຈະໄດ້ເດີນທາງກັບລົງແລ້ວບາດນີ້ພີ່ນ້ອງເອີຍ. ພີ່ນ້ອງກະກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນ. ພົບເຈີກັນໃນຄລິບນີ້ເນາະ ກະ ໂອ້ຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ທາງບ່າວຕູນກະກຳລັງກິນເຝີຫາກະຢາ ພໍດີທາງບ່າວບຸນບ້ານປ່າໂທມາວ່າຊັ້ນ ວ່າລົດຊົນແບ້ວ່າຊັ້ນເນາະ ຢູ່ພຸ້ນແຫຼະ ລົດ ຈັກຊິວ່າຈັ່ງໃດ ທາງບ່າວຕູນກໍໄດ້ຊິເມືອ ວ່າຊິຂຶ້ນໄປເບິ່ງນຳ ບັດຢ້ານບໍ່ທັນລົດບາດນີ້ ເພາະວ່າລົດນີ້ກໍມີຢູ່ຄັນດຽວວ່າຊັ້ນເນາະ. ທາງອ້າຍເພິ່ນວ່າຊິມາອີກກໍບໍ່ຮູ້ວ່າຊິຍາມໃດ ຖາມ ແຕ່ບ່າວຕູນໂທຖາມແລ້ວລະມື້ກີ້ນີ້ ກໍວ່າບໍ່ໄດ້ເປັນຫຍັງຫຼາຍວ່າຊັ້ນ ແຄ່ໝ່ອງກະຈັງໜ້າມັນນະພີ່ນ້ອງ ບ່າວບຸນວ່າກະຈັງໜ້າມັນນັ້ນແຫຼະ ແຕກວ່າຊັ້ນເນາະ. ແຕ່ວ່າຄົນບໍ່ເປັນຫຍັງກໍດີແລ້ວພີ່ນ້ອງເອີຍ. ໂອ້ຍ ທ້ວງຢູ່ມື້ວານນີ້ກໍໄດ້ ໂອ້ຍເນາະ ລຽງສະລຸສະລາບຢູ່ມື້ວານນີ້ ລົດບ່າວບຸນ ລົດບ່າວຊຽງ ລົດອາຈານລາວເນາະ ກໍຍັງທ້ວງຢູ່ທາງບ່າວຕູນກໍໄດ້. ໂອ້ຍ ມື້ໃດເດ້ຊິໄດ້ມີມາເປັນຂອງເຈົ້າຂອງຫັ້ນນະ ຊິໄດ້ມາຄອບຄອງຢູ່ບໍ່ເດ້ ທາງບ່າວຕູນກໍວ່າຊີ້ລະ ມື້ວານນີ້ກໍໄດ້. ມື້ນີ້ເພາະວ່າເນາະ ເກີດອຸບັດຕິເຫດຊົນແບ້ວ່າຊັ້ນ ກໍດີຢູ່ ຄົນບໍ່ເປັນຫຍັງເນາະ. ແຕ່ທາງບ່າວຕູນກໍຝາກນຳບ່າວຕຽງນັ້ນແຫຼະ ເຮັດໃດໆຊະ ມັນບໍ່ເປັນຫຍັງກໍຝາກເບິ່ງແດ່ເດີວ່າ ໝູ່ຄູ່ກໍບໍ່ໄດ້ປະບໍ່ໄດ້ຖິ້ມເດ້ວ່າ. ບ່າວຕູນໂທຖາມແລ້ວກໍວ່າບໍ່ໄດ້ເປັນຫຍັງຫຼາຍວ່າຊັ້ນເນາະ. ເອົາ ກໍດີໃຈນຳຫຼາຍໆ ທາງບ່າວຕູນກໍໄດ້ ມີແຕ່ວ່າຄົນບໍ່ເປັນຫຍັງກໍດີແລ້ວເນາະ. ເອົາ ບໍ່ວ່າກັນເດີພີ່ນ້ອງເດີເນາະ. ທາງບ່າວຕູນກໍຢາກຂຶ້ນໄປເບິ່ງນຳຢູ່ ແຕ່ລົດໂດຍສານເພິ່ນມີຄັນດຽວວ່າຊັ້ນ. ຕອນນັ່ງກິນເຝີຢູ່ ເຫັນຢູ່ສາມສີ່ຄັນ ສີ່ຫ້າຄັນພຸ້ນແຫຼະ ໄປເບິດແຫຼະ ເຫຼືອຄັນສຸດທ້າຍເນາະ. ທາງບ່າວຕູນກໍເລີຍຊິລົງໄປກ່ອນ ເປັນຈັ່ງໃດແລ້ວກໍໂທຫາເດີວ່າ. ໂອ້ຍ ເນາະພີ່ນ້ອງ. ເອົາ ນີ້ກໍຟ້າລົງຝົນຊິຕົກພີ່ນ້ອງເອີຍ ຄຶ້ມມືດແທ້ໆ ຈັກຊິຫຳຫົວເອົາຍາມໃດແລ້ວນີ້ກໍໄດ້. ທາງບ່າວຕູນກໍວ່າຊິລົງພະລານໄຊພີ່ນ້ອງ ລົງຢູ່ຫັ້ນແຫຼະ ແລະຊິຖ້າທາງບ່າວລີມາ ແລ້ວກໍຊິໄດ້ເຂົ້າໄປລົມກັບທາງຊ່າງໄພເພິ່ນ. ມື້ນີ້ກໍໄດ້ເນາະ ເຫັນລາວວ່າວັນພຸດ ພຸດກັບພະຫັດວ່າຊັ້ນ ເວົ້າ 2 ວັນນີ້ນະ ກໍຊິວ່ານີ້ ມັນລົດບໍ່ແນ່ບໍ່ນອນເນາະ ທາງບ່າວຕູນກໍຈັກຊິວ່າແນວໃດພີ່ນ້ອງ. ເອົາ ດຽວບ່າວຕູນກໍຊິຖ່າຍບັນຍາກາດໃນການເດີນທາງເດີພີ່ນ້ອງເດີເນາະ ຖ່າຍບັນຍາກາດໃນການເດີນທາງໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ເອົາ ແຕ່ກ່ອນອື່ນດຽວບ່າວຕູນຊິໂທຖາມອີກຄັ້ງໜຶ່ງກ່ອນ ບ່າວຕຽງຮອດແລ້ວບໍ່ເດ້ເນາະ ຫຼືວ່າຈັ່ງໃດ? ສະດວກຢູ່ບໍ່ບຸ? ຮັລໂຫຼ ຮັລໂຫຼ ບ່າວບຸນ. ເອີຍ ເປັນຈັ່ງໃດແດ່ ບ່າວຕຽງຮອດແລ້ວບໍ່? ຍັງຢູ່ ຍັງຢູ່ ຍັງຢູ່ບໍ່? ໂອ້ຍ ເນາະເຮີ້ຍ ຈັກຊິວ່າຈັ່ງໃດເດ້ອັນນີ້. ເກີດອຸບັດຕິເຫດຢູ່ໝ່ອງໃດນະ? ຢູ່ພີ້ ແຖວບ້ານດົງນີ້ແຫຼະ. ໂອ້ ຢູ່ບ້ານດົງພຸ້ນ. ມັນເປັນແນວໃດ ແບ້ຕັດໜ້າລົດບໍ່? ແມ່ນ ຝົນຕົກແລ້ວແບ້ມັນແລ່ນອອກຈາກປ່າມັນ. ໂອ້ ແບ້ປົບຝົນ. ອໍ ໂທ້ ພໍດີຂ້ອຍອັດຄລິບຢູ່ພຸ້ນເດ້. ໂດຍ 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 ສະບາຍດີ ສະບາຍດີ. ຂ້ອຍໂລດກຳລັງຄັງໜີບຢູ່ ຈັ່ງວ່ານະ ຈັກຊິວ່າຈັ່ງໃດວະ. ໂດຍ ບໍ່ໄດ້ເປັນຫຍັງຫຼາຍບໍ່ລົດນະ? ກະໜ້ອຍໜຶ່ງ ໜ້ອຍໜຶ່ງ. ເຈົ້າຂອງແບ້ເຈົ້າບໍ່ເຫັນຕິເອີຍ? ມັນຢູ່ແຄມອັນນັ້ນ ທາງປ່າມັນກັບປ່າ ເຮັດຈັ່ງໃດຊັ້ນ ເລື່ອງລົດເລື່ອງລາງເຮົາ? ຈັ່ງວ່າແຫຼະ ກະກຳລັງເຊັກຫາອາໄຫຼ່ ຖາມລາຄາມັນຢູ່ວ່າບໍ່ຮູ້ວ່າເທົ່າໃດ. ທາງອັນວ່າສູນເພິ່ນວ່າແນວໃດສະ ຮັບປະກັນຢູ່ບໍ່? ມີປະກັນໄພຢູ່ບໍ່? ໜ້າຊິມີນະ ຂ້ອຍວ່າ. ມີ ກະມັນບໍ່ແມ່ນປະກັນໄພໄອ້ຮອບດ້ານ ມັນບໍ່ໄດ້ຮັບຜິດຊອບແບບກ່ຽວກັບຊົນສັດ. ມັນບໍ່ແມ່ນປະກັນໄພຊັ້ນໜຶ່ງເດ້. ຂອງເຈົ້າຊັ້ນຫຍັງຊະ? ບຸກຄົນທີສາມ. ບຸກຄົນທີສາມ. ແຕ່ວ່າປະກັນໄພຊັ້ນໜຶ່ງນີ້ຄືຊິຮັບຜິດຊອບເບິດທຸກຢ່າງເນາະ. ແມ່ນ. ໂອ້ຍ ຈະແມ່ນເນາະ ອອກມາເລີຍ ຂ້ອຍທ້ວງຢູ່ມື້ວານນີ້ ບ່າວບຸນເອີຍ. ໂດຍ. ເປີດຄລິບໄປ ຂ້ອຍກໍທ້ວງຢູ່ ໂອ້ຍ ລຽງສູບດູສາບລາບຢູ່ວ່າ. ເອົ້າ ດີໃຈນຳເດີວ່າ ຍັງທ້ວງຢູ່ເດ້ ມື້ວານນີ້ກໍໄດ້. ໂດຍ. ລົດໃໝ່ວ່າ. ຕື່ນມາບັດເຈິມຊ້ຳ ເນາະ. ຄືຖືວ່າແທບທຸກຄົນນະດິ ແທບທຸກຄັນນະດິເນາະ ບໍ່ໜ້ອຍກໍຫຼາຍອີ່ຫຼີ. ບໍ່ ເຮົານີ້ກໍຊິບໍ່ວ່າດອກ. ເນາະ ຊິວ່າຈັ່ງໃດ ເອົາ ໄຄຢູ່ດອກ ຄົນບໍ່ເປັນຫຍັງກໍໄດ້ ແຕກນິດໜ້ອຍ ເຮົາກໍສ້ອມໃໝ່ຫັ້ນແຫຼະ. ຂ້ອຍບັດລົດໂດຍສານຄັນດຽວກໍຈັ່ງວ່ານະ ກັບຂຶ້ນນີ້ແມ່ນບໍ່ໄດ້ອັນນັ້ນແລ້ວ ຊິບໍ່ໄດ້ລົງຈັກເນາະ ເພາະວ່ານັດເພິ່ນນັ້ນນີ້ແຫຼະ ຊ່າງໄຟນີ້ແຫຼະ ບ່າວບຸນເອີຍ ເຫັນເພິ່ນເວົ້າມື້ນີ້ນະ ກໍໄດ້ວ່າລົງໄປກ່ອນວ່າ ມີໂທຖາມເບິ່ງແລ້ວວ່າເປັນຫຍັງໜັກບໍ່ວ່ານະ. ຢູ່ກັບໃຜຊະຕອນນີ້? ກັບບ່າວຊຽງ. ອໍ ໄປຢູ່ດອກ ບ່າວຊຽງຢູ່ນຳຢູ່ຊະ. ໂດຍ. ແຕ່ບ່າວຕຽງຍັງທັນໄດ້ຮອດເນາະ? ຍັງຢູ່. ແຮງອອກໄປດົນເຕີບແລ້ວ ໜ້າຊິໃກ້ແລ້ວລະ ຕາມເບິ່ງ. ເອົາ ໄຄຢູ່ດອກເຈີຍ ຄຳຄົນບໍ່ເປັນຫຍັງກໍໄດ້. ໂດຍ ໂດຍ ໂດຍ. ຈະອອກເຮືອນແລ້ວບໍ່? ນີ້ແຫຼະ ກຳຖ້າຄົນນີ້ນະ ກຳລັງຊິອອກນີ້ ຢູ່ຄິວລົດເຊໂປນນີ້ ຢູ່ຄັນດຽວກໍຈັ່ງວ່ານັ້ນນະ. ກໍເລີຍບໍ່ໄດ້ຂຶ້ນນຳ ບໍ່ໄດ້ຂຶ້ນໄປເບິ່ງນຳຊ້ຳແລ້ວໝູ່ຄູ່. ຈັ່ງໃດເນາະ? ໂອ້ຍ ເມື່ອຍເລີຍພີ່ນ້ອງ. ເອົາ ຟາດເຄາະໄປແລ້ວເຮີ້ຍ. ເມື່ອຍເລີຍ. ບໍ່ວ່າແລ້ວຕອນນີ້. ເຮັດຈັ່ງໃດຊະ ມັນເກີດແລ້ວ. ຈັກແມ່ນເຮັດໃດ. ໂດຍ. ຈັກຊິເຮັດຈັ່ງໃດ. ຍັງບໍ່ທັນໄດ້ຮອດອັນ 2 ທິດຢູ່ເນາະ. 5 ມື້. 5 ມື້. ແມ່ນ. 5 ມື້ພໍດີເນາະ ອອກມາວັນເສົາ. ວັນເສົາ ມື້ນີ້ວັນພຸດ. ແມ່ນ. ຮອດລະ 5 ມື້ເນາະ. 5 ມື້ 5 ມື້ນີ້ນະ. 5 ມື້ນີ້ເນາະ. ໂຮງບານນາໂພເດີ. ເອົາ ເຮັດໃດຊະເຮີ້ຍ ສູ້ໆໄປນີ້ແຫຼະເນາະ. ມັນເກີດແລ້ວເດ້ ເຮັດໃດຊະ. ສູ້ແຫຼະ ມີແຕ່ຫາຢືມເງິນຢືມຄຳຄືເກົ່າຫັ້ນແຫຼະ. ໂດຍ. ເລື່ອງສ້ອມມັນສ້ອມໄດ້ຢູ່ ແຕ່ວ່າມັນບັນຫາໂຕຫາຢືມເງິນເພີ່ມອີກແລ້ວ. ໜັກຕົວນີ້ອີກແລ້ວ. ໜັກຕົວນີ້ອີກແລ້ວ. ໂອ້ຍ ຄຳບໍ່ເໜືອບ້ານເໜືອແຮງກໍຊິໄດ້ຢູ່ດອກ. ເອົາ ນັ້ນແຫຼະ ຄືເວົ້າເດີ ເດີ. ໂດຍ ໂດຍ. ໂດຍ ໂດຍ ເຮັດໃດກໍຄ່ອຍມາຄຸຍກັນ. ໂດຍ ໂດຍ ໂອເຄ ຈ້າ ໂອເຄ. ຄັນມັນແກ້ບັນຫາບໍ່ຕົກກໍຊິຊ່ອຍຢູ່ດອກ. ໂດຍ. ໂອເຄ ໂອເຄ. ໂອເຄ ໂອເຄ ໂດຍ ສະບາຍດີເດີ. ເຈົ້າ ສະບາຍດີ ສູ້ໆເວີຍ. ໂອ້ຍ ເນາະ ພີ່ນ້ອງ ຊິວ່າຈັ່ງໃດ. ນີ້ແຫຼະພີ່ນ້ອງເອີຍເນາະ ໃນການຂັບຂີ່ໄປມາ ການສັນຈອນແຕ່ລະມື້ເນາະ. ເອົ້າ ຈັ່ງໃດກະຂໍໃຫ້ປອດໄພນັ້ນແຫຼະພີ່ນ້ອງ. ນີ້ແຫຼະ ເລື່ອງສ້ອມເລື່ອງຫຍັງກໍແນ່ນອນແຫຼະ ໂຕນີ້ກໍຕ້ອງໄດ້ປ່ຽນ ຄືວ່ານັ້ນແຫຼະ. ແຕ່ວ່າປະກັນໄພໃນລົດບ່າວບຸນພັດ ລາວບໍ່ໄດ້ເຮັດເປັນຊັ້ນໜຶ່ງວ່າຊັ້ນ ປະກັນໄພຊັ້ນສາມວ່າຊັ້ນ. ປະກັນໄພຊັ້ນສາມນີ້ຢູ່ໃນສ່ວນທີ່ຜູ້ເພິ່ນຮັບນີ້ແມ່ນຄູ່ກໍລະນີ ຄິດວ່າເດ້ເນາະ. ທາງບ່າວຕູນກໍບໍ່ມີລົດ ກໍເລີຍບໍ່ຄ່ອຍຮູ້ພໍປານໃດເລື່ອງປະກັນໄພຊັ້ນໜຶ່ງ ຊັ້ນສອງ ຊັ້ນສາມນີ້ ກໍເລີຍບໍ່ຄ່ອຍຮູ້ຂໍ້ມູນແນ່ຊັດພໍປານໃດເນາະ. ດຽວທາງບ່າວຕູນກໍຊິໄດ້ອອກເດີນທາງແລ້ວພຸ້ນລະ. ໃນລະຫວ່າງທາງກໍຊິຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ ໃນການເດີນທາງເດີພີ່ນ້ອງເດີ. ເອົາ ທາງບ່າວຕູນກໍຂໍໂທດຂໍອະໄພຫຼາຍໆເນາະ ແຕ່ກໍຍັງບໍ່ໄດ້ຂຶ້ນໄປເບິ່ງນຳຊ້ຳນະ ມີແຕ່ໂທເອົາຊີ້ລະພີ່ນ້ອງເອີຍ. ເພາະວ່າລົດໂດຍສານເຫຼືອຢູ່ຄັນດຽວ ທາງບ່າວຕູນກໍຟ້າວພຸ້ນແດ່ ເຫັນວ່າເພິ່ນບໍ່ເປັນຫຍັງໃດກໍດີໃຈນຳ ທາງບ່າວຕູນກໍໄດ້ເນາະ ແຕກເລັກນ້ອຍ. ຖ້າວ່າບ່າວຕູນຂຶ້ນໄປແລ້ວຊິບໍ່ທັນລົດ ແລ້ວບ່າວຕູນຊິໄດ້ນອນອີກຄືນໜຶ່ງຫັ້ນນະ ແລ້ວມັນກໍຊິຜິດນັດກັບເພິ່ນຫັ້ນນະ ກໍຟັງເບິ່ງເນາະ. ເອົາ ກໍດີແລ້ວ ບ່າວຕຽງຂຶ້ນໄປເບິ່ງນຳຢູ່ພີ່ນ້ອງ. ບ່າວຕູນຂຶ້ນໄປກໍຈັກຊິວ່າຈັ່ງໃດເນາະ. ມີແຕ່ວ່າເດີນທາງລົງກ່ອນ ທາງບ່າວຕູນກໍໄດ້ເກັບການເກັບງານທາງພຸ້ນນຳກ່ອນເດີພີ່ນ້ອງເດີ ບໍ່ວ່າກັນເດີພີ່ນ້ອງເນາະ. ໄປເດີນທາງພີ່ນ້ອງ ພາບໃໝ່ຈັ່ງຄ່ອຍຂຶ້ນມາ ມີວຽກມີງານລະພີ່ນ້ອງເນາະ. ລົດສອງແຖວ ລົດສາຍທາງນີ້ລະ ລໍເອົາພະນັກງານ ຫຼືວ່າອັນພວກອັນນີ້ລະພີ່ນ້ອງເອີຍ ໂດຍສານເນາະ ໃນລະຫວ່າງການເດີນທາງວ່າຊັ້ນຊະ. ພຸ້ນລະ ເມືອກໍຄຶ້ມຟ້າຄຶ້ມຝົນແດ່ໜ້ອຍໜຶ່ງ ຈອດຊີ້ກໍດົນຢູ່ດອກ ເພື່ອຊິຮອດນີ້ກໍໄດ້. ຂະໜົມໂຕນະ. ສ່ວນ ໃສ່ອ້າຍເຈົ້າ? ດົກດົງເຫັນ. ດົກດົງເຫັນ. ຢູ່ໄປເຮັດງານບໍ່? ເຮັດວຽກ. ໄປເຮັດວຽກຢູ່ຫັ້ນ. ທາງອ້າຍຄົນເຊໂປນນີ້ບໍ່? ພໍດີລະ ຊັ້ນລົງໄປນຳກັນນີ້ລະ ຊິລົງພະລານນັ້ນແຫຼະ ອັນນີ້ກໍໄດ້ ໄປເກັບງານກ່ອນ ເດີນທາງພີ່ນ້ອງ. ດຽວລໍໆຫາເອົາພຸ້ນລະ ຜູ້ໂດຍສານທາງເມືອພຸ້ນລະພີ່ນ້ອງ. ສາຍຊິງຢູ່ທາງນີ້ ລົດໂດຍສານ ລົດສອງແຖວນີ້ລະ ບໍ່ມີລົດສ່ວນໂຕ ກໍໄປຍາກແດ່ໜ້ອຍໜຶ່ງພີ່ນ້ອງ ໄປໃສມາໃສກໍໄດ້ ມີແຕ່ນັ່ງລົດສອງແຖວ ລົດສາຍທາງເອົາ ບໍ່ໂຕນບໍ່ມີລົດສ່ວນໂຕຄືໝູ່. ເອົາ ເປັນບາງຊ່ວງບາງຕອນເດີພີ່ນ້ອງເດີ ທາງບໍ່ຕູນຊິຖ່າຍໃຫ້ເບິ່ງເນາະ ບັນຍາກາດໃນການເດີນທາງ ເບື້ອງໄປທາງນັ້ນກໍແມ່ນມີແຕ່ພູແຕ່ເຂົາທັງນັ້ນ ຍາວຂ້າມຟາກຢູ່ເນາະ. ໂອ້ ມັນຄືລຳໄຮ່ລຳນາບໍ່ໄດ້ຈັກດອກ ໃນຮອບ ຖືວ່າໃນຮອບຫຼາຍເດືອນນະ ບໍ່ຕູນບໍ່ໄດ້ຂຶ້ນມາ ພຸ້ນລະພີ່ນ້ອງ ຖືວ່າດົນຢູ່ ບໍ່ຕູນບໍ່ໄດ້ຂຶ້ນມາທາງເຊໂປນນີ້ກະຮອດແລ້ວ ມັນຈັກ 2 ເດືອນ 2 ເດືອນປາຍບໍ່ຈັກເນາະ ຖ້າຈຳບໍ່ຜິດແຫຼະ. ລຳນາທາງນີ້ກໍໄດ້ ໂອ້ ໂອ້ ລຳແລ້ວພີ່ນ້ອງ. ຝົນຕົກດີອີ່ຫຼີທັງຄືນ. ໄປເດີນທາງພີ່ນ້ອງ ທາງບໍ່ຕູນກໍໄດ້. ເອົາເນາະ ບາງທ່ານເພິ່ນກໍຢາກໃຫ້ທາງບໍ່ຕູນລົງໄປນຳກັບບໍ່ຕຽງເດີວ່າຊັ້ນ ບໍ່ຕູນຄືບໍ່ໄປນຳໂລດວ່າຊັ້ນ. ລົງໄປລາວໃຕ້ນັ້ນວ່າຊັ້ນ ຢາກເຫັນເດ້ ແຕ່ເຈົ້າໄປນຳກັນສາມຄົນມ່ວນຊ້ຳວ່າຊັ້ນ. ນີ້ແຫຼະ ເນື່ອງຈາກວຽກຈາກງານເນາະພີ່ນ້ອງເນາະ ກໍຢາກໃຫ້ເຂົ້າໃຈນຳກັນແດ່ເນາະ. ໃນງານບໍ່ຕູນກໍຮັບຜິດຊອບໃນທາງນີ້ຫັ້ນນະພີ່ນ້ອງ ທາງບໍ່ຕູນກໍເລີຍບໍ່ໄດ້ລົງໄປນຳຊ້ຳ ຮອບນີ້ກໍໄດ້ ທາງບໍ່ຕຽງກໍມີງານຮັບຜິດຊອບຢູ່ທາງລາວໃຕ້ ເຮືອນນ້ອງສາລີເພິ່ນນັ້ນແຫຼະພີ່ນ້ອງ. ທາງບໍ່ຕູນກໍຮັບຜິດຊອບທາງພີ້ ເຮືອນທາງນ້ອງພອນເພິ່ນພີ່ນ້ອງເນາະ. ເອົາ ກໍພຸ້ນລະ ມີໂອກາດ ແລ້ວກໍຈະຄ່ອຍໄປນຳກັນເນາະ. ຄືເຫັນນັ້ນແຫຼະ ທາງບໍ່ຕູນກໍໄດ້ແລ່ນພຸ້ນແລ່ນພີ້ ກໍຂອບຄຸນຂອບຄຸນຫຼາຍໆພີ່ນ້ອງທີ່ຊື່ນຊົມເນາະ ແລ້ວກໍເປັນກຳລັງແຮງໃຈໃຫ້ ທາງບໍ່ຕູນກໍດີໃຈເນາະ. ເອົາ ບໍ່ຫຼາຍໃຫຍ່ຫ້າງນີ້ແຫຼະ ເບິ່ງດີກວ່າ. ປາດທິໂທ ງົວພີ່ນ້ອງເອີຍ ບໍ່ບຸນກັບໃສ່ກັບແບ້ທາງນັ້ນກໍໄດ້. ເອົາ ສຽງຊິລົມນີ້ເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆເນາະ. ລົມແຮງແດ່ໜ້ອຍໜຶ່ງ ມື້ນີ້ຄືຊິຄຶ້ມເບິດມື້ລະ ມື້ນີ້ກໍໄດ້. ຖ້າວ່າບໍ່ມີວຽກຫຍັງ ບ່າວຕູນກໍຊິຢາກລົງໄປຢູ່ພີ່ນ້ອງ ຢູ່ລາວໃຕ້ນີ້ກໍໄດ້ ຜົນລະໝາກລາກໄມ້ຫຼາຍຊ້ຳວ່າຊັ້ນ ທາງບ່າວຕຽງວ່າ. ພຸ້ນລະ ຟັງເບິ່ງເນາະພີ່ນ້ອງ ທາງບ່າວຕູນກໍໄດ້ຄຸຍກັນໄວ້ຢູ່ກັບບ່າວຕຽງ ບ່າວບຸນວັດປ່າ ແລ້ວກໍຫຼາຍໆຄົນລະ ທີມງານເນາະ ແຕ່ລະຜູ້ແຕ່ລະຄົນ ກໍຄຸຍກັນໄວ້ວ່າເນາະ ມີແຜນວ່າຈະຂຶ້ນແຂວງໄຊຍະພີ່ນ້ອງ ແຂວງໄຊຍະບູລີເນາະ ຂຶ້ນໄປທາງເໜືອພຸ້ນ ໄປເຂົ້າບາງເດືອນພຸ້ນແຫຼະ. ບ່າວຕູນກໍຄິດຢູ່ ກໍວ່າຢາກໄປນຳຢູ່ໃນເມື່ອມື້ນັ້ນມາເຖິງເນາະ ກະຟັງເບິ່ງຕົວຈິງອີກເທື່ອໜຶ່ງກ່ອນພີ່ນ້ອງ. ກະຄິດໄວ້ໃນໃຈຫັ້ນນະພີ່ນ້ອງ ຖ້າວ່າງານການເນາະ ທັງທີ່ຍັງມີເກັບມີຮັບຜິດຊອບຢູ່ ກະແມ່ນກະຍັງບໍ່ໄດ້ໄປ ແຕ່ວ່າບໍ່ມີຫຍັງແລ້ວຮຽບຮ້ອຍໝົດແລ້ວ ກະອາດຊິໄດ້ຂຶ້ນຢູ່ພີ່ນ້ອງເນາະ. ກະຢາກເຫັນອີກຄັ້ງໜຶ່ງວ່າຊັ້ນຊະ ວ່າມັນຊິເປັນຈັ່ງໃດແດ່ ໃນການໄປແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ເຂົ້າທອງເຫຼືອງວ່າຊັ້ນເນາະ. ປາດໂທ້ ເຄີຍໄດ້ຍິນແຕ່ຊື່ ທາງບ່າວຕູນກໍໄດ້ ຈັກຊິເປັນຈັ່ງໃດເນາະ. ໄປ ຄັນບໍ່ຕໍ່ 2 ເດືອນນີ້ ເພິ່ນກໍໄປຕໍ່ຫົວປູເຮັດເຮືອນເຮັດຫຍັງໄວ້ໝ່ອງນອນໝ່ອງຫຍັງແຫຼະ ໃບຕອງເຫຼືອງໃບຕອງແຫ້ງ ແລ້ວກໍຍ້າຍໄປອີກບໍ່ ຫຼືວ່າຈັ່ງໃດ ທາງບໍ່ຕູນກໍບໍ່ຮູ້ຄືກັນເນາະ. ເອົາ ຖ້າວ່າມີໂອກາດໄດ້ຂຶ້ນໄປກໍນັ້ນລະ ດຽວແຈ້ງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ໃນລະຫວ່າງນີ້ກໍດຳເນີນການບັນເຮືອນນ້ອງປອນກ່ອນ ພີ່ນ້ອງເພິ່ນເຊຍກໍຢາກໃຫ້ເຮືອນໄດ້ຊານໃໝ່ ເຮືອນນ້ອງປອນເພິ່ນກໍໄດ້ ຢາກໃຫ້ໄດ້ຄືໝູ່ຫັ້ນນະພີ່ນ້ອງເນາະ. ເຈົ້າເດີວ່າຊັ້ນ ທັງເບິດທັງມວນນີ້ກໍຂຶ້ນຢູ່ກັບຜູ້ໃຫຍ່ນັ້ນແຫຼະພີ່ນ້ອງ ເປັນຄົນຊ່ອຍມາແຫຼະເນາະ. ຖ້າວ່າຜູ້ໃຫຍ່ເປັນຄົນຊ່ອຍຫຼາຍໆທາງເຂົ້າມາ ມັນກໍແລ້ວໄວຄືວ່ານັ້ນແຫຼະ. ເຮົາກໍເປັນສະພານບຸນໃຫ້ ກໍດຳເນີນການໃຫ້ເຕັມທີ່ຫັ້ນນະພີ່ນ້ອງ. ເອົາ ກໍຊິປະມານນີ້ເນາະພີ່ນ້ອງເນາະ ໃນລະຫວ່າງການເດີນທາງກໍບໍ່ມີຫຍັງຫຼາຍ ກໍພໍໄດ້ເວົ້າໄດ້ຄຸຍສູ່ກັນຟັງແດ່ ພາບບັນຍາກາດໃນການເດີນທາງ ກໍເຫັນແຕ່ຖະໜົນຫົນທາງລະ ລົດຫຼາຍ ລົດຫຼາຍຢູ່ ລົດກໍຫຼາຍເນາະ ຄົນພູເຂົາແດ່ກັນ. ຂໍຕົວເດີນທາງກ່ອນ ບາດນີ້ທາງບໍ່ຕູນກໍຊິໄດ້ເບິ່ງຢູ່ພຸ້ນລະ ທາງແຂວງບ້ານນ້ອງປອນ ຖ້າທາງບໍ່ດີກ່ອນ ຖ້າບໍ່ດີຂຶ້ນມາ ຖ້າບໍ່ດີບໍ່ຂຶ້ນມາ ບໍ່ຕູນຊິໄດ້ນັ່ງລົດກັບລົງໄປເຊໂນອີກຄືເກົ່າເດີພີ່ນ້ອງເດີເນາະ. ໄປເບິ່ງໄປນຳກັນກ່ອນເນາະ ພົບເຈີກັນຢູ່ບ້ານນ້ອງປອນເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ ທາງບໍ່ຕູນກໍໄດ້ທີ່ເຂົ້າມາເປັນກຳລັງແຮງໃຈໃຫ້ເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂາດໂຄສະນາພີ່ນ້ອງ. ສຳລັບຄລິບນີ້ບໍ່ຕູນຈົບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດທຸກຜູ້ທຸກຄົນ ສະບາຍດີເດີ.